ໄປເຮັດຫຍັງຢູ່ຫວຽດນາມພຸ້ນ? ໄປເອົາກອງ. Ồ, cha là trời ơi. Từ nay là nhiều. ເຄື່ອງມາຮອດແລ້ວເນາະ. ແມ່ນ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມທຸກຄົນ. ຕອນນີ້ບ່າວເຕີມຢາກຈະເດີນທາງໄປສູ່ປະເທດຫວຽດນາມທຸກຄົນ. ດຽວນີ້ໄປພ້ອມດ້ວຍກັບບ່າວຄິດນະ. ຕອນນີ້ບັນຍາກາດຍາມເຊົ້າເລີຍທຸກຄົນ. ແຕ່ວ່າດຽວນີ້ກະໜ້າຈະປະມານຈັກໂມງບ່າວຄິດ? 8 ໂມງຍັງ. ເບິ່ງ ມັນແມ່ນ 8 ໂມງຫວາ? ໂອ້ຍ ເອົາ ຄືວ່າມັນເປັນແບບນີ້. 7 ໂມງ 38 ເນາະ. ແມ່ນ. ສະແດງວ່າ 8 ໂມງຍັງ. ດຽວນີ້ບັນຍາກາດຍາມເຊົ້າທຸກຄົນ. ໄປເຮັດຫຍັງຢູ່ຫວຽດນາມພຸ້ນ? ໄປເອົາກອງ. ໄປເອົາກອງ. ແມ່ນ. ກອງອີຫຍັງຈະໄປເອົາ? Action 4. Action 4. ກະຊື້ຢູ່ທີ່ຫວຽດນາມບໍ່? ແມ່ນ. ສະແດງວ່າໄປເອົາຢູ່ພຸ້ນ. ເອົາ ທຸກຄົນ ຕອນນີ້ເຮົາກະໄປສົ່ງບ່າວຄິດໄປເອົາກອງ DJI. ຢາກກະວ່າເຮັດຊ່ອງ YouTube ບໍ່? ແມ່ນ. ຊ່ອງອີຫຍັງ ຊ່ອງ YouTube ຫັ້ນ? ບ່າວຄິດເຂົ້າປ່າ. ບ່າວຄິດເຂົ້າປ່າ. ສະແດງວ່າບ່າວຄິດເຂົ້າປ່າເນາະ. ແມ່ນ. ສະແດງວ່າເຈົ້າເຂົ້າປ່າອີ່ຫຼີບໍ່? ແມ່ນ. ເຂົ້າປ່າແລະລົງນ້ຳບໍ່ ແມ່ນບໍ່? ບໍ່. ບໍ່ ມີແຕ່ເຂົ້າປ່າ. ແຕ່ວ່າຖ້າມີໂອກາດກະຢາກລົງນ້ຳແດ່. ແມ່ນ. ຫາຍິງປາ. ແມ່ນ. ອ້າວ ທຸກຄົນ ອັນນີ້ຝາກຕິດຕາມ ຜ່ານກົດເກນແລ້ວບໍ່? ຍັງ. ຍັງ. ສະແດງວ່າຝາກຕິດຕາມຊ່ອງຂອງເພິ່ນ ນ້ອງເພິ່ນ. ຫາກະຊົ່ວໂມງ ຈັກຊົ່ວໂມງດຽວນີ້? 700 ປາຍ. ຍັງ 700. ຍັງ 700 ປາຍ. ແມ່ນ. ສະແດງວ່າດຽວນີ້ຫັ້ນ ຊົ່ວໂມງທີ່ເຮົາໄດ້ກະປະມານນະ 300 ປາຍແລ້ວ. ແມ່ນ. ແລະຊົ່ວໂມງທີ່ຍັງ ແມ່ນ 300. 3000 ປາຍ. 3000 ປາຍ. ສະແດງວ່າຊົ່ວໂມງທີ່ຍັງບໍ່ທັນນະໄດ້ດຽວນີ້ຫັ້ນ 700 ປາຍ. ແມ່ນ. ສະແດງວ່າ 700 ປາຍນີ້ ຕົວໂຕທີ່ຍັງຂາດເນາະ. ສະແດງວ່າໂຕທີ່ເຮົາໄດ້ກະ 3000 ປາຍແລ້ວ ຍັງອີກ 700 ປາຍແຫຼະເຖິງເກນ. ໂອເຄ ແລະຄົນຕິດຕາມເດ້? ຍັງ 500 ປາຍ. 500 ປາຍຄົນຕິດຕາມ. ຍັງ 500 ປາຍທີ່ຍັງບໍ່ມີຄົນຕິດຕາມ. ແມ່ນ. ສະແດງວ່າດຽວນີ້ໄດ້ຄົນຕິດຕາມ 400 ປາຍ. ສະແດງວ່າຝາກໃຫ້ FC ກົດຕິດຕາມຊ່ອງຂອງບ່າວຄິດເຂົ້າປ່າ ເພິ່ນຈະຂຶ້ນພູຂຶ້ນຜາອີ່ຫຼີໄດ໋ ເພາະວ່າເພິ່ນນີ້ບໍ່ຢ້ານຜີ ບໍ່ຢ້ານປອບອີ່ຫຍັງເລີຍ ໄປນອນປ່າຜູ້ດຽວເລີຍ. ແມ່ນ. ເຫັນທຸກຄລິບຫັ້ນໄປນອນປ່າຜູ້ດຽວ ເຮົາບໍ່ກ້າ. ໂອ້ ເອົາ ທຸກຄົນ ຖ້າຢາກໄປນອນປ່ານຳບ່າວຄິດກະຝາກຕິດຕາມຊ່ອງຂອງນ້ອງເພິ່ນ ບ່າວຄິດເຂົ້າປ່າເນາະ. ແມ່ນ. ດຽວນີ້ບັນຍາກາດຍາມເຊົ້າທຸກຄົນ ດຽວນີ້ເຮົາຫັ້ນນະໄປສົ່ງເຫຼັກນີ້ນະທຸກຄົນ ເຫຼັກອັນນີ້ຈະເປັນເຫຼັກທີ່ຊາວບ້ານສັ່ງໃຫ້ຊື້ ແຕ່ວ່າເພິ່ນຫັ້ນຢາກໄດ້ໃຫຍ່ກວ່ານີ້ ກໍເລີຍເຮົາກໍໄປສົ່ງທີ່ຮ້ານຂອງເຂົາເຈົ້າຫັ້ນນະ ໄປສົ່ງອີກຫັ້ນນະ ເພາະວ່າຕອນເຮົາຊື້ກໍເຮົາກໍເວົ້າກັບເພິ່ນວ່າ ຖ້າເຂົາວ່າບໍ່ຖືກ ເຮົາໄປສົ່ງອີກຫັ້ນນະ ເພິ່ນວ່າໄດ້ ໄດ້ ໄດ້ ແຕ່ວ່າຕ້ອງປ່ຽນ ບໍ່ແມ່ນວ່າເຮົາເອົາແຕ່ເງິນໄດ້ ຕ້ອງປ່ຽນເອົາຕົວໃໝ່ອີກ ແລະອັນນີ້ເຮົາກໍໄປສົ່ງແຜ່ນເພີດຫັ້ນນະທຸກຄົນ ຈະມີພີ່ນ້ອງສັ່ງມາຄືກັນ ແຕ່ວ່າລູກເຂົາເຈົ້າມັນໃຫຍ່ກວ່ານີ້ຫັ້ນ ເພິ່ນວ່າເບີ XL ຫັ້ນນະ. ແຕ່ວ່າຫັ້ນ ເຮົາຊື້ນີ້ເບີ M ເພິ່ນວ່ານ້ອຍຫັ້ນນະ ລູກຂອງເພິ່ນກະອາຍຸກະປະມານ 3 ປີແລ້ວຫັ້ນນະທຸກຄົນ ກໍເລີຍເຂົາເຈົ້າກໍຍັງຢາກອາໄສແຜ່ນເພີດນີ້ ເພາະວ່າມັກກະຍ່ຽວຍາມກາງຄືນ ກໍເລີຍເພິ່ນກໍໃຫ້ໄປສົ່ງແດ່. ເຮົາຊື້ກະມື້ວານນີ້ ແຕ່ວ່າອັບເດດ ເສຍດາຍບໍ່ໄດ້ອັບເດດພາບມື້ວານນີ້ແຫຼະທຸກຄົນ ກໍເລີຍເຮົາກໍຢາກໄປສົ່ງອັນນີ້ເລີຍ ແລະເສັ້ນທາງກະຍັງໄຄ ເພາະວ່າມື້ນີ້ຈະເປັນມື້ແດດໆໄດ໋ ນີ້ທ້ອງຟ້າກະຕາເວັນເລີ່ມຂຶ້ນໄດ໋ນີ້ທຸກຄົນ ນີ້ຕາເວັນເລີ່ມຂຶ້ນນະ. ອາກາດເວລາປະມານ 7 ໂມງ ຫຼືວ່າ 8 ໂມງປະມານນີ້ແຫຼະທຸກຄົນ. ກະໜ້າຈະເສັ້ນທາງກະພໍດີເຮົາກັບກະມັນແຫ້ງໆແດ່ແຫຼະ ເພາະວ່າດຽວນີ້ກະບາງຈຸດກະມັນຍັງປຽກຍັງຂີ້ຕົມ ແຕ່ວ່າບາງຈຸດກະແຫ້ງແລ້ວ ເພາະວ່າເຊົ້າຝົນຕົກກະແຕ່ມື້ຄືນນີ້ແຫຼະທຸກຄົນ. ໂອເຄທຸກຄົນ ບັນຍາກາດໃນການເດີນທາງມື້ນີ້ນະ ບັນຍາກາດເປັນແນວໃດກະໄປຕິດຕາມເບິ່ງ ໄປຕິດຕາມຊົມນຳກັນເລີຍ. ຕອນນີ້ກຳລັງເດີນທາງໃນທ່າມກາງເສັ້ນທາງຂີ້ຕົມ ແລະ ເສັ້ນທາງທີ່ຍາກທີ່ສຸດໃນເວລາຝົນຕົກທຸກຄົນ. ໃນໄລຍະເດີນທາງ ເຮົາ ຮົາຈະໄດ້ເຫັນທຳມະຊາດຂຽວສົດງົດງາມ ແລະ ອຸດົມສົມບູນ. ເສັ້ນທາງສາຍນີ້ເປັນເສັ້ນທາງໜຶ່ງທີ່ເຮົາສາມາດໄປ ສາມາດອອກທີ່ປະເທດຫວຽດນາມເລີຍທຸກຄົນ, ຊຶ່ງເຂົາມັກຈະເອີ້ນວ່າເສັ້ນທາງອາຈົງ ຫຼື ເສັ້ນທາງບໍລິສັດກາເຟນັ້ນເອງທຸກຄົນ. ຖ້າເອີ້ນຕາມພາສາຫວຽດນາມມັກຈະເອີ້ນວ່າ đường công ty cà phê. ຖ້າຕອນຍາມກາເຟມີໝາກ ສ່ວນຫຼາຍແມ່ນຊາວບ້ານທາງເຂດເຮົາມັກຈະໄປຫາຮັບຈ້າງ ຫຼື ໄປຫາເກັບກາເຟຂອງຊາວຫວຽດນາມນັ້ນເອງທຸກຄົນ. ເສັ້ນທາງສາຍນີ້ເປັນເສັ້ນທາງໜຶ່ງທີ່ຍາກທີ່ສຸດໃນເວລາຝົນຕົກນະທຸກຄົນ. ຂະໜາດຍາມນີ້ກະແດດແດ່ຈັກໜ່ອຍ ກະຍັງຕາມເສັ້ນທາງ ກໍເຮົາຈະໄດ້ເຫັນເສັ້ນທາງຂີ້ຕົມແບບນີ້. ຖ້າຜູ້ໃດບໍ່ຊຳນານໃນການຂັບໄປ ໃນການຂັບຂີ່ ອາດຈະຍາກແດ່ຈັກໜ່ອຍທຸກຄົນເອີຍ. ຖ້າຊ່ວງຍາມລະດູຂາຍມັນຕົ້ນ ເສັ້ນທາງສາຍນີ້ບໍ່ພຽງແຕ່ລົດຈັກຜ່ານໄປທຸກຄົນ, ແຕ່ລົດໃຫຍ່ແດ່ຜ່ານໄປຄືກັນ, ເຮັດໃຫ້ເສັ້ນທາງສາຍນີ້ຍາກຂຶ້ນເລື້ອຍໆ ເລື້ອຍໆ ທຸກຄົນ. ຕອນນີ້ເຮົາກຳລັງອອກເຂົ້າສູ່ເສັ້ນທາງຢາງແລ້ວທຸກຄົນ, ອອກຈາກເສັ້ນທາງທີ່ຍາກທີ່ສຸດ. ເຖິງແມ່ນວ່າເສັ້ນຝົນຕົກຫຼັ່ງໄຫຼສ່ຳໃດ ເຮົາກໍອອກສູ່ເສັ້ນທາງຢາງສະບາຍແລ້ວທຸກຄົນ. ດຽວນີ້ເຮົາຈະບໍ່ໄດ້ຂັບລົດ, ແຕ່ເຮົາໃຫ້ບ່າວຄິດເຂົ້າປ່າ ຈະເປັນນ້ອງເມຍຂອງບ່າວເຕີມເອງທຸກຄົນ ເປັນຜູ້ຂັບນະ. ບ່າວເຕີມຈະຈັບກ້ອງເພື່ອບັນທຶກພາບໃຫ້ພໍ່ແມ່ພີ່ນ້ອງ ແລະ FC ໄດ້ເບິ່ງໄດ້ຊົມບັນຍາກາດທີ່ປະເທດຫວຽດນາມຈະເປັນແນວໃດຍາມບັນຍາກາດຝົນຕົກທຸກຄົນ. ນີ້ຈະເປັນບັນຍາກາດຖອຍຫຼັງທຸກຄົນ. ຊາວຫວຽດນາມເປັນຄົນທີ່ສວຍ ແລະ ໃຈດີທຸກຄົນ. ເວລາເຮົາເຂົ້າໄປທີ່ປະເທດຫວຽດນາມ ເຮົາຈະໄດ້ຮູ້ສຶກສະບາຍໃຈສະບາຍຕາທຸກຄົນ. ບັນຍາກາດຍາມຝົນຕົກ ເຮົາຈະເຫັນໃບໄມ້ທຳມະຊາດທີ່ອຸດົມສົມບູນ ແລະ ຂຽວສົດງົດງາມທຸກຄົນ ທີ່ປະເທດຫວຽດນາມນະ. ທີ່ປະເທດຫວຽດນາມ ສ່ວນຫຼາຍເຂົາເຈົ້າຂັບຂີ່ໄປມາດ້ວຍລົດຈັກທຸກຄົນ, ກໍບໍ່ແມ່ນວ່າເຂົາເຈົ້າບໍ່ມີເງິນ, ແຕ່ລົດຈັກສະດວກສະບາຍກວ່າລົດໃຫຍ່ທຸກຄົນ. ແລະ ໃນການອອກທີ່ປະເທດຫວຽດນາມ ເຮົາຕ້ອງຢ່າລືມໃສ່ກັນນັອກໃຫ້ຄົບຖ້ວນບໍລິບູນ. ເອົາ ທຸກຄົນ ຕອນນີ້ເຮົາຍັງກຳລັງຮອດເຮືອນເອື້ອຍທູ ເປັນຄົນຫວຽດນາມ ຫຼືວ່າຊາວຫວຽດນາມທຸກຄົນ. ເປັນຈຸດທີ່ຫຼາຍໆຄົນທາງບ້ານເຮົາ ຫຼືວ່າຂອບເຂດເຮົາ ເຂົາເຈົ້າໄປຊື້ເຄື່ອງນະ ເພາະວ່າເພິ່ນກະເປັນຮ້ານທີ່ມັກຂາຍສົ່ງນະທຸກຄົນ. ແລະ ເຮົາກະຍັງລໍຖ້າ ຍັງບໍ່ທັນຮອດ ຖ້າພາສາຫວຽດນາມເອີ້ນວ່າຊິບເປີນະ ຊິບເປີທີ່ໄປສົ່ງສິນຄ້ານະທຸກຄົນ. ເພາະເວລາເຮົາກະ ເຮົາສົ່ງມາຫັ້ນນະ ເຮົາສັ່ງມາແຫຼະ ສິນຄ້າແມ່ນພວກນັ້ນແຫຼະໄປສົ່ງຫັ້ນນະທຸກຄົນ. ກໍເລີຍເຮົາກໍຍັງລໍຖ້າໄດ້ ຍັງບໍ່ທັນຮອດນະ. ໄປເອົາກ້ອງຂອງບ່າວຄິດເຂົ້າປ່າເລີຍທຸກຄົນ. ເພິ່ນກະຊື້ກ້ອງແອັກຊັນ 4 ຢູ່ທີ່ປະເທດຫວຽດນາມ. ຮອດແລ້ວບໍ່? ຍັງ ຍັງບໍ່ທັນຮອດ. ອໍ ປະມານ ຍັງອີກຈັກນາທີຮອດ? ປະມານ 10 ປາຍນາທີ. ຍັງອີກ 10 ປາຍນາທີເນາະ. ແມ່ນ. ໂອເຄ ດຽວນີ້ເຮົາກໍຍັງລໍຖ້າປະມານ 10 ປາຍນາທີເພິ່ນວ່າ ເພາະວ່າເຂົາໂທມາບໍ່? ແມ່ນ. ເອົາ ອັນນີ້ຈະເປັນພີ່ນ້ອງມາແຕ່ທຳງານທີ່ຫວຽດນາມນະທຸກຄົນ. ເຮົາກະລໍຖ້າກ່ອນ ຍັງອີກປະມານ 10 ປາຍນາທີໜ້າຈະຮອດທຸກຄົນ. ໂອ້ ຕອນມາບາງຢາປາໂທ້ ເສັ້ນທາງນີ້ຍາກຂະໜາດເລີຍ ເພາະວ່າເສັ້ນທາງໃນລະຫວ່າງຊາຍແດນນີ້ມັນຍາກນະທຸກຄົນ ເພາະວ່າເສັ້ນທາງຂີ້ຕົມແດ່ ມື້ນີ້ ຫຼືວ່າຢູ່ຂອບເຂດເຮົາ ບ້ານເຮົານີ້ ປະມານທິດໜຶ່ງແຫຼະທຸກຄົນ ຝົນຕົກໄດ໋. ນີ້ ດຽວນີ້ກະຝົນຕົກອີກນະ ແຕ່ວ່າບາງຊ່ວງບາງນາທີຝົນຕົກນະ. ຜູ້ທີ່ໄປຊື້ສິນຄ້າມາຈາກຫວຽດນາມນະ ນີ້ແຫຼະ. ໂອ້ ເຮີ້ຍ ກາວອີ່ລື່ນເຕີນເນາະ ຊື້ຂາຍບໍ່? ໂຕເທົ່າໃດຊື້ຢູ່ນີ້? ໂລເທົ່າໃດ? ໂລໜຶ່ງ 45,000. ໂລໜຶ່ງ 45,000 ເນາະ. ໂອ້ ສະນັ້ນໄປເອົາເຄື່ອງມາຂາຍທີ່ບ້ານ ຫຼືວ່າທີ່ເຮືອນຫັ້ນນະ. ໂຕໜຶ່ງ ເຂົາໄລ່ເປັນໂລເດ້ ເຂົາຊື້ໄກ່ນີ້ ໂລໜຶ່ງ 45 ປະມານຈັກໂລບໍ່? ນີ້ ປະມານໂລ 5 15 ໂລ ໂລ 5 ໂລ 5 ໂຕໜຶ່ງໂລ 5 ປະມານ. ສະແດງລວມນີ້ຈັກໂລນີ້? 20 ປາຍໂລ 20 ປາຍໂລວະ. ນີ້ Mình là người gì đó? Nhóm đây là Lào, Son. Lào, Ăm Son á? Ăm Son. Có vợ, có con không? Có rồi. Có rồi à? Ừ, có rồi. Thích nước gì, nước gì hả? Một ngày một lon á. Một ngày một lon. Không cọ là không được hả? Không được. Nói, người Lao mà nói tiếng Việt được hả? Nói tiếng Việt à? Răng mà người Lao mà ít rồi. Mà được. Nhiều thì cũng được. Được rồi, mới đi rồi à? ຄົນລາວຮູ້ພາສາຫວຽດນາມເນາະ. ເອົາ ໄປເຮັດຫຍັງຢູ່ຫວຽດນາມມື້ນີ້? ໄປຊື້ນ້ຳມັນນັ້ນນະ. ໂອ້ ພາສາຫວຽດນາມ ພາສາລາວກໍ ໄປຊື້ຫວຽດນາມ ຮູ້ອີກ. ໄປຊື້ນ້ຳມັນນັ້ນ. ໄປຊື້ຫວຽດນາມ ໄປຊື້ນ້ຳມັນ ອີຫຍັງ ໄປຊື້ຫວຽດນາມ ໄປຊື້ນ້ຳມັນ. ເອົາ ໂອ້ໂຫ ສະບາຍດີ. ສະບາຍດີ. Vềทำงานở Việt Nam không? Biết tiếng Việt Nam không? ອັນນີ້ຄົນຈາກບ້ານເຮົາໄປທຳງານທີ່ຫວຽດນາມນະ. ຈັກເດືອນແລ້ວໄປທຳງານຢູ່ຫວຽດນາມ? ເຊັກທີ່ໃສ? ຮະ? 2 ເດືອນ. ໄດ້ເງິນເທົ່າໃດລະບັດນີ້? ບໍ່ມີ. ບໍ່ມີເງິນ. ໂອ້ ຄືຊິຮູ້ຈັກພາສາຫວຽດນາມຫຼາຍເນາະ. ເອົາ ອັນນີ້ແຫຼະ ສິນຄ້າມີຫຼາຍອີ່ຫຼີເນາະ. ສິນຄ້າອັນນີ້ຫຍັງນີ້? ແມ່ນຫຍັງນີ້? ຕຸກນ້ຳບໍ່? ໄດ້ເງິນກັບບ້ານເທົ່າໃດ? ຈັກລ້ານ? ມາແລະ triệu. Hả? Không có tiền luôn. Răng làm việc không có tiền à? ທຸກຄົນ ອັນນີ້ເຮົາກໍຍັງໄດ້ພົບໄດ້ເຈີອັນນັ້ນ ພີ່ນ້ອງທາງບ້ານເຮົາ ເຂົາເຈົ້າກຳລັງກັບແຕ່ຫວຽດນາມທຳງານນະທຸກຄົນ. ແຕ່ວ່າເຮົາກະລໍຖ້າພວກຊິບເປີ ຫຼືວ່າພວກພໍ່ຄ້າເຂົາເຈົ້າໄປສົ່ງສິນຄ້າກ່ອນ ແຕ່ວ່າເຮົາກໍເລີຍໄດ້ພົບໄດ້ເຫັນຊາວບ້ານຫັ້ນນະ ກໍເລີຍຢາກອັບເດດໃຫ້ພໍ່ແມ່ພີ່ນ້ອງກະໄດ້ເບິ່ງໄດ້ຊົມ. ອັນນີ້ກະເປັນຄົນຈາກບ້ານເຮົາໝົດນະ ຈາກຂອບເຂດບ້ານເຮົາ ເຂົາເຈົ້າໄປຊື້ເຄື່ອງຂອງອີ່ຫຍັງຕ່າງໆ ປະມານນີ້ແຫຼະທຸກຄົນ. ໂອ້ໂຫ ໄປຊື້ເຄື່ອງຂອງຫຼາຍຂະໜາດນະ. ເອົາກິກະ ມາເອົາມາເດີ ສັງ. ໂອ້ໂຫ ນີ້ ເຂົາຊື້ອີ່ຫຍັງ ເຂົາຊື້ສິນຄ້າອີ່ຫຍັງຕ່າງໆ ແມ່ນເຂົາເຈົ້າລົງໄປຊື້ຢູ່ຫວຽດນາມນີ້ໄດ໋. ນີ້ ໂອ້ ບ້ານສວນ ສຳບາຍດີ. ເອົາ ທາງໜ້າກໍເຕັມເຄື່ອງ ທາງຫຼັງກໍເຕັມອີກ ແລະ ເອົາລູກນຳອີກ. ປ້າດໂທ້ ຊິເມືອຈັ່ງໃດບັດນີ້ຫົວໜ້າ? ໂອ້ ນ້ຳມັນນ້ຳໝອກອີກ ພັດລົມນີ້. ດຽວ ບໍ່ອັນນັ້ນ ບໍ່ປ້ອງກັນຕິນີ້ ຖ້າຝົນຕົກນີ້ມັນຕາຍເດ້ນີ້. ເປັນແນວໃດເສັ້ນທາງການເດີນການໄປຫັ້ນ ສະດວກສະບາຍຢູ່ບໍ່? ຍາກບໍ່? ຊິກັບແນວໃດບັດນີ້ຖ້າຍາກຫັ້ນນະ? ຄ່ອຍກັບຄ່ອຍໄປ. ແນວນັ້ນເນາະ. ເອົາ ສິນຄ້າຫຼາຍນີ້ກໍຕ້ອງລ້ຽງຕິ ສິນຄ້າຫຼາຍນີ້ລ້ຽງມາຕິ. ໂອເຄ ແນວໃດບ່າວຄິດ ຮອດແລ້ວບໍ່ອັນນັ້ນ? ຮອດບໍ່ຊົ່ວໂມງຫັ້ນ ນາທີຫັ້ນນາ? ຍັງ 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 ອີກຈັກນາທີ? ເບິ່ງ ຍັງອີກຈັກນາທີ? ຍັງ 5-6 ນາທີ. ໂອ້ ຍັງບໍ່ທັນຮອດເທື່ອນະທຸກຄົນ. ໂອເຄ ທຸກຄົນ ຕອນນີ້ເຮົາເອົາເຄື່ອງກໍສຳເລັດເປັນທີ່ຮຽບຮ້ອຍທຸກຄົນ. ເຄື່ອງກໍຮອດແລ້ວນະ. ດຽວເຮົາຣີວິວເບິ່ງວ່າມີຫຍັງແດ່ແຫຼະທຸກຄົນ ແລະ ລາຄາເທົ່າໃດນະ. ເຮົາຖາມບ່າວຄິດກ່ອນນະ. ນີ້ ໂອ້ໂຫ ເຄື່ອງມາຮອດແລ້ວເນາະ. ແມ່ນ. ຈັກໂມງແລ້ວຮອດບັດນີ້? ຈັກໂມງ? ລອງເບິ່ງໂມງເບິ່ງ ຈັກໂມງດຽວນີ້? ໂທລະສັບເປັນຄົນ ປະມານ ນີ້ ໂທລະສັບ 3 ໂມງປາຍ ປະມານ 3 ໂມງບໍ່? ເບິ່ງກ່ອນ. ໂອ້ 3 ໂມງຕົງເລີຍທຸກຄົນ. 3 ໂມງຕົງ. ເຮົາອອກແຕ່ພຸ້ນຫັ້ນຈັກໂມງ? 3 ໂມງຍັງ. ບໍ່ແມ່ນ ອອກແຕ່ພຸ້ນຫັ້ນນາ ແຕ່ບ້ານ. 8 ໂມງ. 8 ໂມງບໍ່? ແມ່ນ. ໂອ້ໂຫ ທຸກຄົນ ອອກແຕ່ພຸ້ນ 8 ໂມງແຫຼະ. ເຄື່ອງ ລໍຖ້າເຄື່ອງຢູ່ນີ້ ກຳລັງຮອດເວລານີ້ເລີຍນະທຸກຄົນ ກະ 3 ໂມງຕົງເລີຍນະ 3 ໂມງແລງນະ. ເຮົາໃຊ້ເວລາຈັກຊົ່ວໂມງບໍ່ ເຮົາລໍຖ້າ 8 9 10 11 12 1 2 3 ປາດໂທ້ 8 ຊົ່ວໂມງທຸກຄົນ ເຮົາລໍຖ້າເດ້. ໂອເຄ ແກະເບິ່ງມີຫຍັງແດ່. ເປັນແນວໃດ ດີໃຈຢູ່ບໍ່? ດີໃຈນະ. ເບິ່ງ ກ້ອງອີຫຍັງນີ້? X34 X34 ໂອ້ ຊື້ທີ່ຫວຽດນາມເນາະ. ແມ່ນ. ໂອ້ ປາດໂທ້ ທຸກຄົນ ມືໜຶ່ງບໍ່ ມືສອງ? ມືໜຶ່ງເລີຍ. ມືໜຶ່ງເລີຍບໍ່? ໂອ້ ເອົາ ເທົ່າໃດລະມູນຄ່ານີ້? 7 ລ້ານ. 7 ລ້ານເງິນດົງບໍ່ ເງິນກີບ? ເງິນດົງ. ຖ້າໄລ່ເປັນເງິນກີບເທົ່າໃດ? ປະມານ 6 ລ້ານ. 6 ລ້ານ. ຈ່າຍເປັນເງິນກີບບໍ່ ຈ່າຍເງິນດົງ? ເງິນດົງ. ເງິນດົງເນາະ. ຄືວ່າຖືກແທ້ເນາະ ຢູ່ຫວຽດນາມນີ້ຖືກແທ້. ມີຫຍັງແດ່ ເບິ່ງ ແບັດກ່ອນເດ້ ກ່ອນແບັດ ກ່ອນແບັດຫັ້ນຈັກກ້ອນ ແບັດຈັກກ້ອນ? ໂອ້ ສາມ ຢູ່ໃນກ່ອງ ຢູ່ໃນກ່ອງໜຶ່ງ ໜຶ່ງ ອັນນີ້ໜຶ່ງເນາະ ສອງ ພໍດີສອງ ພໍດີສາມກ້ອນຄົບເນາະ. ຄົບ. ໂອ້ ໄມ້ເຊລຟີ ອີຫຍັງນີ້ອີກ ອັນນີ້ແນວຕິດຫົວເນາະ. ແມ່ນ. ກະຕິດກັນນັອກບໍ່ ຢູ່ໃນຫົວບໍ່ ອັນນ່າ ກະຕິດໄດ້ໂຕນີ້ຫັ້ນນະທຸກຄົນ. ໂອ້ໂຫ ເອົາ ຊື້ເຮັດຫຍັງລະນີ້ ຊື້ໄວ້ເຮັດຫຍັງ? ຢາກລຸຍຄລິບບໍ່? ແມ່ນ. ເຂົ້າປ່າ. ເຂົ້າປ່າບໍ່? ສະແດງວ່າບ່າວຄິດເຂົ້າປ່າແມ່ນບໍ່? ແມ່ນ. ສະແດງວ່າລຸຍປ່າຕະຫຼອດເລີຍ. ເອົາ ອັນຄືວ່າຕອນນັ້ນ ອັນບໍ່ເຫັນປ່ອຍຄລິບຫຍັງເລີຍຫັ້ນ ສາເຫດຍ້ອນຫຍັງ? ໄປຫາເງິນ. ໄປຫາເງິນ ຢູ່ຫວຽດ. ໄປຫາເງິນຢູ່ຫວຽດ. ແມ່ນ. ແລະ ອັນເງິນໂຕຫາຫັ້ນໄປເຮັດຫຍັງບັດນີ້? ຊື້ກ້ອງ. ໂອ້ໂຫ ເງິນ ຕອນທີ່ບໍ່ໄດ້ລົງຄລິບຫັ້ນ ແມ່ນໄປຫາເງິນເນາະ. ແມ່ນ. ແລະ ຢາກຊື້ກ້ອງອັນນີ້. ແມ່ນ. ໂອ້ ທຸກຄົນ ສະແດງວ່າບ່າວຄິດ ຊື່ຊ່ອງຂອງເພິ່ນຫັ້ນ ບ່າວຄິດເຂົ້າປ່ານະທຸກຄົນ. ຝາກຕິດຕາມຊ່ອງເພິ່ນ ເພາະວ່າເພິ່ນຢາກເຂົ້າປ່າຕະຫຼອດເລີຍຫັ້ນນະ ເພາະວ່າເພິ່ນເປັນສາຍປ່າ ແລະວ່າມີປະມານ 2 ເດືອນທີ່ເພິ່ນບໍ່ໄດ້ລົງຄລິບຫັ້ນນະ ສາເຫດກະໄປຫາເງິນຢາກຊື້ກ້ອງນີ້ແຫຼະທຸກຄົນ. ສະແດງວ່າເງິນທີ່ເພິ່ນນັ້ນຮັບຈ້າງນີ້ ໝົດຊື້ກ້ອງນີ້ແຫຼະ ນີ້ເນາະ ແມ່ນບໍ່? 7 ລ້ານເດ້. ສະແດງວ່າຕ້ອງລຸຍຄລິບໄດ໋ ເພື່ອຈະໄດ້ເງິນອີກຫັ້ນນະ. ໂອເຄ ເອົາ ມີແຕ່ສ່ຳນີ້ແຫຼະທຸກຄົນ. ອັນນີ້ຈະເປັນຄລິບທີ່ເຮົາໄປສົ່ງເພິ່ນໄປເອົາສິນຄ້າເລີຍທຸກຄົນ ກໍຄືກ້ອງ DJI ຢູ່ຫວຽດນາມກະມັນຖືກໆແດ່ຈັກໜ້ອຍນະທຸກຄົນ 7 ລ້ານນະ ໜ້າຈະປະມານ 6 ລ້ານເງິນກີບຫັ້ນນະ. ຖ້າເປັນເງິນບາດກະໜ້າຈະປະມານ 10,000 ປະມານນີ້ແຫຼະທຸກຄົນ ຫຼືວ່າໜ້າປະມານ 9000 ຫັ້ນນະ ປະມານນີ້ແຫຼະທຸກຄົນ. ນີ້ ໂອເຄ ເອົາອັດໄວ້ ແລະໃຫ້ພໍ່ແມ່ພີ່ນ້ອງກະຝາກຕິດຕາມຊ່ອງຂອງບ່າວຄິດເຂົ້າປ່າແດ່ ເພິ່ນກະຢາກລຸຍຄລິບສາຍປ່ານະ. ນີ້ ບັນຍາກາດທີ່ຫວຽດນາມເລີຍທຸກຄົນ. ໃຊ້ຊົ່ວໂມງ 8 ຊົ່ວໂມງລໍຖ້ານະ ເພື່ອຈະຮອດຊິບເປີທີ່ໄປສົ່ງອັນສິນຄ້ານະທຸກຄົນ. ດຽວນີ້ກະ 3 ໂມງແລ້ວ ພໍດີເຮົາກະຢາກກັບແລ້ວທຸກຄົນ. ແຕ່ວ່າສຳລັບຄລິບນີ້ນະ ເຮົາກະຢາກຝາກພີ່ນ້ອງກະສ່ຳນີ້ແຫຼະທຸກຄົນ. ເຮົາກະຫວັງວ່າເຮົາກະໄດ້ແບ່ງປັນຝາກຕອນບັນຍາກາດທີ່ສວຍງາມ ແລະ ຄວາມສຸກໃຫ້ແກ່ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມເບິ່ງຕິດຕາມຊົມບ່າວເຕີມຢູ່ ແລະ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມບ່າວເຕີມແດ່ເດີ ຫຼືວ່າບ່າວຄິດເຂົ້າປ່ານຳນະ. ບໍ່ວ່າຈະ FC ເກົ່າ ແລະ FC ໃໝ່ ຫຼືວ່າຜູ້ທີ່ດູຄລິບວິດີໂອນີ້ລະ ທີ່ຍັງບໍ່ທັນກົດໄລກົດແຊ ກໍຝາກໃຫ້ກົດໄລກົດແຊເປັນກຳລັງໃຈແດ່ເດີທຸກຄົນ. ລາກ່ອນທຸກຄົນ ບາຍບາຍ ໄວ້ເຈີ EP ຕໍ່ໄປເດີ.